ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ຈະນຳເອົາເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດນຳມາສະເໜີຕໍ່ກັບບັນດາທ່ານ. ແລະ ຂ່າວທຳອິດນີ້ເຮົາມາຕິດຕາມກັນທີ່ກຳປັ່ນ 286 ເລກຸຍໂດນ ອອກເດີນທາງຢ້ຽມຢາມພົບປະແລກປ່ຽນຢູ່ປະເທດໄທ ແລະ ກຳປູເຈຍ. ກຳປັ່ນ 286 ເລກຸຍໂດນ ພ້ອມດ້ວຍຄະນະປະຕິບັດງານທະຫານເຮືອປະຊາຊົນຫວຽດນາມ ນຳໂດຍພັນເອກພິເສດ ລາຍ ຮົງດົງ ຮອງຫົວໜ້າວິທະຍາຄານທະຫານເຮືອ ໄດ້ອອກເດີນທາງຢ້ຽມຢາມພົບປະແລກປ່ຽນກັບທະຫານເຮືອສອງປະເທດໄທ ແລະ ກຳປູເຈຍ, ສົມທົບກັນກັບການຝຶກອົບຮົມທາງທະເລທາງໄກ ໃຫ້ແກ່ນັກສຳມະນາກອນຊຸດທີ 67 ຂອງວິທະຍາຄານທະຫານເຮືອ. ການເດີນທາງຄັ້ງນີ້ເພື່ອແນໃສ່ສືບຕໍ່ປະຕິບັດທັດສະນະການຊີ້ນຳຂອງຄະນະພັກການທະຫານສູນກາງ ກະຊວງປ້ອງກັນປະເທດ ກ່ຽວກັບການເຊື່ອມໂຍງສາກົນ ແລະ ການທູດປ້ອງກັນຊາດ, ພ້ອມທັງປະກອບສ່ວນເຂົ້າໃນການເພີ່ມທະວີການພົວພັນມິດຕະພາບ, ການຮ່ວມມື, ຄວາມເຂົ້າໃຈ ແລະ ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ລະຫວ່າງກອງທະຫານປະຊາຊົນຫວຽດນາມ ກັບທະຫານເຮືອລາຊະວົງໄທ ແລະ ທະຫານເຮືອລາຊະວົງກຳປູເຈຍ ເພື່ອສັນຕິພາບ, ສະຖຽນລະພາບ, ການຮ່ວມມື ແລະ ພັດທະນາໃນພາກພື້ນ ແລະ ໃນໂລກ. ໃນການເດີນທະເລເພື່ອປະຕິບັດໜ້າທີ່ການທູດ, ຄະນະປະຕິບັດງານກຳປັ່ນ 286 ເລກຸຍໂດນ ຈະດຳເນີນການຝຶກອົບຮົມທາງທະເລໃຫ້ແກ່ນັກສຳມະນາກອນຊຸດທີ 67 ຂອງວິທະຍາຄານທະຫານເຮືອ ເພື່ອແນໃສ່ປັບປຸງຄວາມຮູ້, ຍົກສູງຄວາມສາມາດການປະຕິບັດ, ຄວາມສາມາດໃນການເປັນເຈົ້າອຸປະກອນຢູ່ກຳປັ່ນ, ກໍຄືທັກສະການແກ້ໄຂບັນດາກໍລະນີເມື່ອກຳປັ່ນເຄື່ອນໄຫວຢູ່ທະເລ. ທ່ານ ຫຼີ ຊຽງ ນາຍົກລັດຖະມົນຕີຈີນ ໄດ້ພົບປະກັບຜູ້ຕາງໜ້າວົງການອຸດສາຫະກຳການຄ້າອາເມລິກາ ທີ່ເດີນທາງມາຢ້ຽມຢາມສາທາລະນະລັດປະຊາຊົນຈີນ ພ້ອມກັບທ່ານ ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ. ທ່ານ ຫຼີ ຊຽງ ກ່າວວ່າ ທ່ານ ສີ ຈິ້ນຜິງ ປະທານປະເທດຈີນ ໄດ້ພົບປະເຈລະຈາກັບທ່ານ ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ, ໂດຍສອງຝ່າຍໄດ້ແລກປ່ຽນຄວາມຄິດຄວາມເຫັນຢ່າງເລິກເຊິ່ງກ່ຽວກັບບັນຫາສຳຄັນທີ່ສອງຝ່າຍມີຄວາມສົນໃຈຮ່ວມກັນ ແລະ ວາງທິດຊີ້ນຳທາງຍຸດທະສາດໃຫ້ແກ່ການເສີມຂະຫຍາຍການພົວພັນສອງປະເທດ. ສາທາລະນະລັດປະຊາຊົນຈີນຍິນດີຮ່ວມກັບສະຫະລັດອາເມລິກາ ຈັດຕັ້ງປະຕິບັດຄວາມຮັບຮູ້ທີ່ເປັນເອກະພາບກັນອັນສຳຄັນຂອງປະມຸກລັດສອງປະເທດ, ມຸ່ງໝັ້ນໃຫ້ໄດ້ຮັບໝາກຜົນທີ່ຕັ້ງໜ້າຫຼາຍກວ່າເກົ່າ, ຊ່ວຍຊຸກຍູ້ໜູນກັນ ແລະ ຮ່ວມກັນຊຸກຍູ້ຄວາມຈະເລີນຮຸ່ງເຮືອງ ເພື່ອນຳເອົາຜົນປະໂຫຍດຕົວຈິງມາໃຫ້ປະຊາຊົນສອງຊາດ ກໍຄືທົ່ວໂລກໃຫ້ດີກວ່າເກົ່າ. ຜູ້ຕາງໜ້າວົງການອຸດສາຫະກຳການຄ້າອາເມລິກາທີ່ເຂົ້າຮ່ວມກອງປະຊຸມ ໄດ້ສະແດງຄວາມຄອງຄອຍວ່າ ສອງປະເທດຈະເພີ່ມທະວີການສົນທະນາ ແລະ ການແລກປ່ຽນ, ເປີດກວ້າງຜົນປະໂຫຍດຮ່ວມ, ບັນລຸຄວາມຈະເລີນຮຸ່ງເຮືອງຮ່ວມກັນ, ຍິນດີເປີດກວ້າງການຮ່ວມມືກັບສາທາລະນະລັດປະຊາຊົນຈີນ, ສຸມຄວາມພະຍາຍາມຫຼາຍກວ່າເກົ່າ ເພື່ອເພີ່ມທະວີຄວາມເຂົ້າໃຈກັນ ແລະ ການຮ່ວມມືກັນລະຫວ່າງສອງປະເທດ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.